ຂົວຂ້າມແມ່ນ້ຳຂອງທີ່ນະຄອນປາກເຊ. ຂົວແຫ່ງນີ້ເປັນຂົວຂ້າມແມ່ນ້ຳຂອງເຊື່ອມໂຍງທັງສອງຟາກຝັ່ງຂອງນະຄອນປາກເຊ, ເຊິ່ງມີຄວາມຍາວຢູ່ 1,300 ແມັດ ແລະ ໄດ້ຖືກສ້າງຂຶ້ນມາໂດຍການທຶນຊ່ວຍເຫຼືອຂອງປະເທດຍີ່ປຸ່ນ, ຂອງລັດຖະບານຍີ່ປຸ່ນ, ເຊິ່ງຂົວແຫ່ງນີ້ມີສະຍານາມວ່າຂົວຍີ່ປຸ່ນ. ຂົວແຫ່ງນີ້ໄດ້ຖືກສ້າງຂຶ້ນເມື່ອວັນທີ 23 ເດືອນ 5 ປີ 1997. ເມື່ອໄດ້ສ້າງສຳເລັດລົງໄປຄືໃນປີ 2000 ແລ້ວກໍໄດ້ເປີດໃຊ້ຢ່າງເປັນທາງການ. ພໍເປີດມາບໍ່ນານ, ບໍ່ເທົ່າໃດປີທີ່ຜ່ານມານີ້, ຂົວແຫ່ງນີ້ກໍໄດ້ປິດລົງເປັນຊົ່ວຄາວ, ເປັນຊ່ວງໄລຍະສັ້ນໆເຈາະ, ເພາະວ່າມີສ່ວນບຸກຄົນຈຳນວນຫຼາຍໄດ້ເສຍຊີວິດລົງໃນແມ່ນ້ຳຂອງທີ່ນັ້ນ ໂດຍການກະໂດດ ເພື່ອສັງເວີຍຊີວິດຂອງຕົວເອງລົງໄປເປັນເຫຍື່ອຂອງແມ່ນ້ຳຂອງ. ດ້ວຍເຫດການດັ່ງກ່າວນີ້, ທາງລັດຖະບານທ້ອງຖິ່ນຈຶ່ງໄດ້ຈັດທຳພິທີທາງສາສະໜາຂຶ້ນ ເພື່ອສູດຖອດຖອນຄວາມເປັນອັບປະມົງຄຸນ, ເຊິ່ງຄວາມເຊື່ອຖືຂອງປະຊາຊົນວ່າຂົວແຫ່ງນີ້ມີອາຖັນ ເຮັດໃຫ້ຄົນຈະຖວາຍຊີວິດຂອງຕົນເອງລົງໄປໃນແມ່ນ້ຳຂອງແຫ່ງນີ້ໂດຍບໍ່ຮູ້ສຶກຕົວ. ແຕ່ເຖິງປານນັ້ນ, ຫຼັງຈາກພິທີທາງສາສະໜາໄດ້ສິ້ນສຸດລົງໄປແລ້ວ, ກໍຍັງມີຄົນອີກຈຳນວນຫຼາຍໆຄົນພະຍາຍາມທີ່ຈະກະໂດດຂົວແຫ່ງນີ້ຢ່າງເປັນເນືອງນິດ, ແຕ່ພວກເຂົາກໍບໍ່ສຳເລັດໃນຄວາມພະຍາຍາມ, ເພາະວ່າມີຄົນອື່ນໆທີ່ທ່ຽວທາງພົບເຫັນ ແລະ ກໍເຂົ້າໄປຮັບຫ້າມ ແລະ ຊ່ວຍເຫຼືອອອກມາດ້ວຍຄວາມປອດໄພ. ໃນຂະນະດຽວກັນນີ້, ດ້ວຍສາເຫດອັນສາໂຫດດັ່ງທີ່ກ່າວມານີ້ແຫຼະ, ຂົວແຫ່ງນີ້ຈຶ່ງຖືກມີສັນຍານາມເອີ້ນວ່າຂົວມໍລະນະ.